ປົາກູນະ. ອ້າວ ກະເປົາກູເດ. ກະເປົາມຶງຢູ່ນີ້. ເຮີ້ຍ ເບີດວ່າ. ໄປ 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 ພຸ້ນ ພຸ້ນ. ເອົາພວກນີ້ ພວກໄປນີ້ ມາ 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 ພວກນີ້ ຮະ ເຫຍື່ອທຸກຢ່າງ. ຢ່າລືມເຄື່ອງເດີ. ເຮີ້ຍ ເຮີ້ຍ ເກັບດີໆແມ່ ອັນນີ້ໄວ້ຖິ້ມແທ້ນີ້ລະ. ກະເປົາ ກະເປົາ ກະເປົາພາຍ. ເຕັມໜ້າຈໍເລີຍ. ວາງໄວ້ຫຼັງໂຕນະ. ໄປວາງກະເປົາໄວ້ນີ້ນະ ວາງໄວ້ ໄປວາງກະເປົາໄວ້ນອກໄວ້ ໄປ ໄປ ໄປ. 就他媽發來一個910，我他媽就站了一個小時跑了一下。 那個藍隊是哪個場地啊？ 嘎了藍隊。老撾隊，老撾。 也不知道今天老撾第幾。我估計老撾 ເຈົ້າ ສະບາຍດີ. 老撾打， ໄດ້ຍິນບໍ່ເນາະ? 那包的包的好嗎？老撾必須得贏。能看懂嗎？你說我能看懂，我是他們中國人。 老撾點素質啊，咱們走走走走，有點素質，快走。 哎，沒準人家聽得懂中文。 老撾100%贏。ເຈົ້າ ສະບາຍດີທ່ານຜູ້ຊົມທາງບ້ານທີ່ຢູ່ ສປປ ລາວ ທົ່ວປະເທດ ແລະ ຕ່າງປະເທດນະເຈົ້າ. ເມື່ອກີ້ນີ້ FC ຈາກ ສປ ຈີນ ເພິ່ນມາຢືນເຕັມເລີຍເນາະ ເພາະວ່າຕອນນີ້ WIG ນາຄາ U10 ເຮົາແມ່ນຢູ່ອັນດັບທີໜຶ່ງຂອງສາຍ. ໝົດທຸກຄົນໃຫ້ຄວາມສົນໃຈເນາະ. ການແຂ່ງຂັນຈະເລີ່ມຂຶ້ນອີກປະມານ 5 ນາທີນະເຈົ້າ. ເຊິ່ງໃນນັດນີ້ແມ່ນ WIG ນາຄາ U10 ຈະໄດ້ພົບກັບທີມ High Kicker ຈາກ ສປ ຈີນ ເຈົ້າ. ໃນຮອບ 16 ທີມ ແບ່ງອອກເປັນສີ່ສາຍ ໃນນັດທຳອິດເນາະເຈົ້າ. ຜູ້ຈັດລາຍການປັນຢີຄັບເນາະເຈົ້າ ຈົນໄດ້ມາຢືນຢູ່ຂ້າງໆສະໜາມເພື່ອຕິດຕາມຜົນງານຂອງນ້ອງໆຢ່າງໃກ້ຊິດເລີຍ. ເຈົ້າ ແມ່ນແລ້ວ. ເມື່ອກີ້ນີ້ເດັກນ້ອຍນັກກິລາຈາກ ສປ ຈີນເນາະ ເພິ່ນມາຢືນອ້ອມຂ້າງອ້ອມແອວເລີຍ ເພາະວ່າຢູ່ນີ້ແມ່ນນ້ອງໆເຮົາເປັນຊຸບເປີສະຕາເນາະ ຍ່າງໄປໃສກໍມີແຕ່ຄົນຍ່າງນຳ. ສ່ວນທາງຂ້າງສະໜາມ ທາງຟາກເບື້ອງນັ້ນແມ່ນລຸ້ນອ້າຍ U12 ເນາະ. ກ່ອນທີ່ເພິ່ນຈະລົງສະໜາມ ເພິ່ນກໍມາເຊຍນ້ອງໆ U10 ກ່ອນ. ດຽວແອັດຈະພາຍ່າງເຂົ້າໄປໃກ້ໆ ຈັບມືເຖົ້າ. 他们在我们那儿干了三场，我们三场都是他们。这是叫啊？这是叫吗？没有，叫倒还，这就是当时第一场叫。你们赶上好运气。我以为在踢世界杯呢。开个视频都会发我，开个视频不开啊？不要开了吧。拍照片，浪费。 ຮັລໂຫຼ ໜຶ່ງ ສອງ. ຮັລໂຫຼ. ໄມບໍ່ຄ່ອຍໄດ້ປານໃດ. 没有，他们有翻译的。 ກຳມະການເພິ່ນຍ່າງມາຫາແລ້ວເນາະ. ເອົາອັນນັ້ນເດ ກາດເດ ກາດເດ ກາດເດ. ກາດເດ ກາດເດ ກາດ U10. ແມ່ນແລ້ວບໍ່ ຂອງ U10 ບໍ່? ພຸດ ພຸດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ຍິນດີທີ່ຊົມເຂົ້າສູ່ ໄມ ອັນນັ້ນ ໄມບໍ່ໄດ້ ລອງອັນນັ້ນເວົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ຍິນດີທຸກທ່ານເຂົ້າສູ່ການແຂ່ງຂັນປາຢີອີລິດຄັບ. New Year ຄັບ 2026 ທີ່ປະເທດຈີນ ສປ ຈີນ. ຕອນນີ້ເຮົາເຂົ້າມາທີ່ຮອບ 16 ໃນນັດແລກ. High kicker High kicker kicker. ຕອນນີ້ເຮົາຢູ່ໃນຮອບ 16 ທີມ WG ເຮົາເຈີກັບ High kicker High kicker High kicker ຄັນອອກສຽງບໍ່ຖືກກໍຂໍໂທດຂໍອະໄພເນາະ. ຕອນນີ້ເຮົາຈັດຜູ້ຫຼິ້ນສູ່ສະໜາມ. ໂອເຄ ໂອເຄ. ຕອນນີ້ເຮົາກໍມີແຟນຄລັບມາເຊຍເຕັມສະໜາມ ຢູ່ທີ່ດ້ານຂ້າງ ຕິດຂອບສະໜາມເລີຍເນາະເຈົ້າ. ເຮົາເອົາມາຈາກ ສປປ ລາວ. ໄດ້ຕົ້ມເຂົ້າປຽກໃຫ້ກິນແດ່. ກັບຕັນທີມ ກັບຕັນທີມສູ້ບໍ່ນີ້? ໂອ້ຍ ແນ່ນອນ ກັບຕັນທີມມາສູ້. ຕອນນີ້ ໂອ້ໂຫ ໂຄ້ດເສືອຖ່າຍຮູບກັບແຟນໆ ຄັບ. ແຟນຄັບ ຂໍສຽງໜ່ອຍ ແຟນຄັບ. ປິ່ນ ປິ່ນ ຂໍສຽງໜ່ອຍ ແຟນຄັບ ຂໍສຽງແດ່. ໂອ້ ຕອນນີ້ແຟນຄັບເຮົາເຕັມສະໜາມເລີຍເນາະເຈົ້າ. ໄດ້ກຳລັງໃຈຈາກລຸ້ນອ້າຍ U12 ມາເຊຍລຸ້ນນ້ອງຂ້າງສະໜາມເລີຍ. ເຮົາກັບມາສູ່ສະໜາມ ຕອນນີ້ໄດ້ຍ່າງລົງສູ່ສະໜາມແລ້ວ. ຕອນນີ້ລົງສູ່ສະໜາມເປັນທີ່ຮຽບຮ້ອຍ. ກັບຕັນທີມທັງສອງຝ່າຍມາຈັບມືກັນວ່າຈະເລືອກທາງໃດ. ຕອນນີ້ ຕອນນີ້ເຮົາໄດ້ການ ຕອນນີ້ຍ້ອນແສງເນາະ ດຽວເຮົາຈະຂໍຍ້າຍໄປທີ່ຟາກໜຶ່ງ. ຖ້າພາບເປັນແນວໃດກໍຂໍໂທດຂໍອະໄພເດີເຈົ້າ. ດຽວເຮົາຈະກັບມາສູ່ການແຂ່ງຂັນອີກ. ເອົາໂທລະສັບໄປກ່ອນ. ຍິງເດີ ຍິງເດີ. ກອງເຊຍ ກອງເຊຍ. ຕອນນີ້ການເລີ່ມແຂ່ງຂັນເຄຍເປັນທາງທີ່ ການເຄຍເຂົ້າມາຍັງບໍ່ວິດເທື່ອ. ບານຢູ່ທີ່ຟີ ຟີໄດ້ບານມາອອກໄປທີ່ປີກຊ້າຍ ຟີອອກໄປທີ່ປີກຊ້າຍ ຈະໄດ້ຫຼືບໍ່? ຍັງຖືກສະກັດຢູ່ ມາທີ່ນາຍ ນາຍສົ່ງມາທີ່ລັກກີ້ ລັກກີ້ສົ່ງມາທີ່ນາຍ ນາຍມາທີ່ກ້ວຍ ກ້ວຍອອກມາທີ່ອາຊີ ອາຊີໄດ້ບານ ອາຊີສົ່ງມາໃຫ້ທັນວາ ແຕ່ຖືກສະກັດອອກ ເປັນບານທຸ່ມຂອງ WG ນາຄາຂອງເຮົາ. ຕອນນີ້ພາບເຮົາຄົມຊັດຂຶ້ນເນາະ ບໍ່ໄດ້ຕ້ານແສງແດດເນາະ. ເປັນບານທຸ່ມ ເປັນບານໂຍນຂ້າງຂອງ WG ນາຄາເຮົາ ຢູ່ທີ່ອາຊີ ອາຊີຄົນທຸ່ມ ອາຊີທຸ່ມໃຫ້ ໄປທີ່ກ້ວຍ ກ້ວຍໄປທີ່ນາຍ ກ້ວຍໄປທີ່ນາຍ ສົ່ງໄປທີ່ ຊີ ຊີຍັງລອກບານຢູ່ ຈະຜ່ານຫຼືບໍ່ຜ່ານ? ຊີອອກໄປທີ່ປີກຊ້າຍ ຈະຕັດເຂົ້າມາໃນຫຼືບໍ່? ລົງມາທີ່ນາຍອີກຄັ້ງໜຶ່ງ ນາຍສົ່ງມາໃຫ້ທີ່ລັກກີ້ ລັກກີ້ປ່ອຍ ສົ່ງໃຫ້ກັບພິກ ໂອ້ ຂໍໂທດ ສົ່ງໃຫ້ກັບອາຊີ ອາຊີຍິງນີ້ອອກຫຼັງໄປ ເປັນການຕັ້ງເຕະຈາກພວກຄູ່ຕໍ່ສູ້ເຈົ້າ. ຄູ່ຕໍ່ສູ້ຈະເຕະຍາວຫຼືຫຼິ້ນສັ້ນ? ສັ້ນເຕະຍາວຂຶ້ນມາ ບໍ່ວິດ ຢູ່ທີ່ພິກ ພິກກະຊາກ ບໍ່ວິດຄູ່ຕໍ່ສູ້ ຂໍໂທດ ບໍ່ວິດຄູ່ຕໍ່ສູ້ ຍັງຢູ່ຄູ່ຕໍ່ສູ້ ພິກຍັງໄດ້ບານຂຶ້ນມາ ພິກຈະຍິງຫຼືບໍ່? ພິກຍິງລູກນີ້ ຍິງເຂົ້າຫຼືບໍ່? ໂອ້ຍ ເກືອບໄປ ເປັນບານຕັ້ງເຕະແຈຂອງ WAG ນາຄາຂອງເຮົາ ເປັນທີ່ລັກກີ້ຮັບໜ້າທີ່ເປີດລູກເຕະແຈ. ຕອນນີ້ທີມງານເຮົາຢູ່ຫຼິ້ນສັ້ນ ຢູ່ທີ່ລັກກີ້ ລັກກີ້ຄອດຍາວເຂົ້າມາ ເຈົ້າພາຍວ່າຢູ່ທີ່ ຍິງນີ້ ໂອ້ ນະຄັບ ເຊບ ເປັນບານຍິງສວຍງາມ ແຕ່ນະຄັບ ງາມກວ່າເນາະ ຍັງເຊບອອກມາໄດ້. ບານເຕະຍາວຂຶ້ນມາ ກ້ວຍສະກັດບານອອກ ຢູ່ທີ່ນາຍ ນາຍລະວັນມາ ບໍ່ວິດ ຍັງຢູ່ນຳຟີ ຟີອອກໄປທີ່ປີກຊ້າຍ ຢູ່ປີກຊ້າຍ ຍັງຢູ່ປີກຊ້າຍໄດ້ບໍ່? ຍັງຈະໄດ້ຢູ່ບໍ່? ຄອດເປີດເຂົ້າມາ ຢູ່ທີ່ລັກກີ້ ລັກກີ້ຈັບບານໄດ້ ລັກກີ້ຖືກຄູ່ຕໍ່ສູ້ເຂົ້າບານ ກ້ວຍ ກ້ວຍໄປແລ້ວ ຄູ່ຕໍ່ສູ້ກະຊາກໄປ ກະຊາກໄປ ຈະສະກັດໄດ້ຫຼືບໍ່? ຊີອອກມາສະກັດບານໄດ້ ກ້ວຍເຄຍຂຶ້ນມາ ຢູ່ທີ່ທັນວາ ທັນວາໃຫ້ທີ່ພິກ ພິກມາອີກ ພິກສົ່ງໃຫ້ ສົ່ງໃຫ້ຊີ ຍິງໄດ້ ຊີຍິງນີ້ ໂອ້ຍ ບານຖືກປາຍຕີນໜຶ່ງ ຍັງຢູ່ທີ່ພິກ ພິກຈັບບານບໍ່ຢູ່ ຍັງຢູ່ທີ່ກ້ວຍ ກ້ວຍສົ່ງໃຫ້ນາຍ ນາຍຍິງຢູ່ບໍ່? ເຂົ້າເບື້ອງຊ້າຍ ນາຍຍິງໃສ່ນີ້ ໂອ້ ຊື່ຜູ້ຮັກສາປະຕູ. ຕອນນີ້ຜູ້ຮັກສາປະຕູໜຽວຫຼາຍເນາະ ຕອນນີ້ເນາະ ນ້ຳບໍ່ອາບ ຂໍໂທດໄວ້ ກໍຢອກເດີ. ຕອນນີ້ມາ ໂອ້ຍ ຍັງໄດ້ຢູ່ ຕັດໃນເຂົ້າມາ ໂອ້ ບໍ່ມີຄົນເຂົ້າມາຊັດເທື່ອ ເສົາສອງເຮົາບໍ່ມີໃຜເຂົ້າມາ. ຕອນນີ້ເສົາສອງມີຄົນເຂົ້າມາ ຕອນນີ້ ໂອ້ ສາມາດວິນປະຕູໄດ້ເດ້ເຈົ້າ. ຕອນນີ້ອາກາດກະບໍ່ໜາວປານໃດເນາະ ທາງນ້ອງໆກໍຈະຫຼິ້ນສະບາຍໆ. ຕອນນີ້ຢູ່ທີ່ກ້ວຍ ຢູ່ທີ່ນາຍ ຢູ່ທີ່ພິກ ພິກສົ່ງມາໃຫ້ ຢູ່ທີ່ລັກກີ້ ລັກກີ້ໄດ້ຫຼືບໍ່? ລັກກີ້ຈະໄດ້ຫຼືບໍ່? ລັກກີ້ຖືກລຸມສອງ ຍັງຄູ່ຕໍ່ສູ້ ຄູ່ຕໍ່ສູ້ກະຊາກໄປ ເປັນບານອອກຂ້າງ ເປັນບານທຸ່ມຂອງ WG ນາຄາຂອງເຮົາ. ອາຊີຈະເປັນຄົນຮັບທຸ່ມ ອາຊີໂຍນຂຶ້ນມາ ໂຍນບໍ່ດີປານໃດ ຍັງຢູ່ທີ່ພິກ ພິກຢູ່ທີ່ທັນວາ ທັນວາໄປໄດ້ບໍ່? ທັນວາຈະໄປໄດ້ບໍ່? ທັນວາຈະໄປໄດ້ບໍ່? ຕອນນີ້ທັນວາຈະໄປໄດ້ບໍ່? ຍັງບໍ່ວິດເທື່ອ ເຂົ້າລຸມສອງ ບານຍັງຢູ່ທີ່ຄູ່ຕໍ່ສູ້ ບານລົງທີ່ດ້ານຫຼັງ ເປັນບານອອກຂ້າງ WG ນາຄາເຮົາໄດ້ບານທຸ່ມ ໄດ້ບານໂຍນເນາະເຈົ້າ. ໂຍນໃຫ້ ບານເຄຍຍາວຂຶ້ນມາ ມີຢູ່ທີ່ດ້ານຫຼັງ ເອັຟຊີຈັບບານໄດ້ ຊີໃຫ້ອອກມາທີ່ ຍັງຢູ່ທີ່ເປັບຊີຄັ້ງໜຶ່ງ ນາຍ ທີ່ນາຍ ນາຍໃຫ້ທີ່ຊີ ຊີເຂົ້າມາ ເປີດຍາວມາ ໂອ້ ເຂົ້າເລິກເກີນໄປ ຢູ່ທີ່ພວກເສົາຕູ ເສົາຕູເຕະຍາວຂຶ້ນມາ ຢູ່ທີ່ພິກອີກຄັ້ງໜຶ່ງ ພິກແທງໃຫ້ກັບ ໂອ້ ເປັນແທງຍາວເກີນໄປເນາະ. ຕອນນີ້ສະກໍເຮົາຍັງ 0-0 ຢູ່ເດີເຈົ້າ. ອີກເທື່ອໜຶ່ງທີ່ທ່ານເຂົ້າມາ ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆຂອງເຮົາແດ່. ພຽງປຸ່ມໜຶ່ງ ກົດໄລກົດແຊຂອງທ່ານ ເພື່ອເປັນກຳລັງໃຈໃຫ້ນ້ອງໆ WG ນາຄາຂອງເຮົາ. ກົດແຊໄປເພື່ອໃຫ້ຊາວລາວຂອງເຮົາໄດ້ຮັບຊົມວ່າ ນາຄາຂອງເຮົາເຮັດພາລະກິດສຶກໜັກຂອງ U10 ຕອນນີ້. ກັບມາຊົມອີກຄັ້ງໜຶ່ງ ຢູ່ທີ່ໜ້າປະຕູ ລັກກີ້ໄລ່ບານ ລັກກີ້ບີບຄົນດຽວ ຊີ້ກໍເຂົ້າໄປນຳ ເປັນບານ ຍັງຢູ່ທີ່ຊີ້ ຍັງບໍ່ອອກເທື່ອ ຊີ້ໃຫ້ມາທີ່ນາຍ ນາຍຈະຍິງຫຼືບໍ່? ນາຍສົ່ງໃຫ້ພິກ ພິກຈະບິດຫຼືບໍ່? ເຂົ້າສອງ ພິກໃຫ້ກັບນາຍອີກຄັ້ງໜຶ່ງ ຊີ້ ຈະໄດ້ບໍ່? ບານຍາວເກີນໄປ ໄປບານສະກັດອອກ ເຮົາໄດ້ລູກອອກຂ້າງ ບານໂຍນຂອງເຮົາ ເປັນບານໂຍນ ນາຍເປັນຄົນໂຍນ ໂຍນໃຫ້ທີ່ຟີ ຟີໃຫ້ທີ່ນາຍ ໃຫ້ທີ່ພິກ ບໍ່ວິດ ສົ່ງຢູ່ທີ່ຄູ່ຕໍ່ສູ້ ຈະວິດຫຼືບໍ່? ຈະວິດຫຼືບໍ່? ຍັງບໍ່ວິດນາຍເທື່ອ ນາຍເອົາບານໃຫ້ ຢູ່ທີ່ຟີ ຟີກະຊາກໄປຄົນດຽວ ຈະຍິງເຂົ້າຫຼືບໍ່? ໃຫ້ລັກກີ້ ໂອ້ ບໍ່ວິດ ຄັນວິດມາເປັນບານທີ່ສວຍງາມ ແຕ່ຕອນນີ້ບໍ່ວິດ ຄູ່ຕໍ່ສູ້ສະກັດບານໄດ້ ຕອນນີ້ອອກມາທີ່ແບັກຂວາຕິດບລັອກ ບານຍັງບໍ່ອອກເທື່ອ ຟີຈະໄດ້ບານຫຼືບໍ່? ເປັນບານເຄຍອອກ ບານທຸ່ມຂອງເຮົາ ບານອອກຂ້າງ ຢູ່ທີ່ຟີ ຟີຢູ່ທີ່ພິກ ພິກກັບຟີ ຟີເປີດເຂົ້າມາຢູ່ທີ່ ໂອ້ ຍິງສັ້ນ ຍິງຄ່ອຍເກີນໄປເຈົ້າ ເປັນບານຕັ້ງເຕະ. ຄືອອກມາທີ່ແບັກຂວາ ລັກກີ້ບີບຢູ່ທີ່ກ້ວຍ ກ້ວຍຫຼິ້ນບານຢູ່ທີ່ນາຍ ນາຍພິກບານມາຢູ່ທີ່ ຈະໃຫ້ທີ່ຊີ້ ຕອນນີ້ບານບັງຢູ່ໜຶ່ງຢູ່ທີ່ ຈະໄປໄດ້ບໍ່? ຕັດເຂົ້າມາ ສະກັດອອກມາ ຍັງຢູ່ທີ່ຟີ ຟີຈະໄດ້ຫຼືບໍ່? ມາທີ່ນາຍ ນາຍຈະໄດ້ ນາຍເປີດເຂົ້າມາ ຕິດບລັອກ ຍັງຢູ່ທີ່ພິກ ຍິງລູກນີ້ ເປັນປະຕູ ໂຫ ສວຍງາມຫຼາຍລູກນີ້ ບານດຽວເລີຍເຈົ້າ ບານຖືກສະກັດອອກມາ ນາຍຍິງລູກດຽວເປັນປະຕູເລີຍ ຕອນນີ້ເຮົາຂຶ້ນນຳປະຕູໄປແລ້ວ 1 ປະຕູຕໍ່ 0 ແຕ່ວ່າລູກນີ້ເປັນລູກທີ່ສວຍງາມຫຼາຍ ແບບຍິງແບບບໍ່ຈັບເລີຍນະເຈົ້າ ຍິງບານດຽວເລີຍ ງາມຫຼາຍລູກນີ້ ເຮົາຂຶ້ນນຳໄປແລ້ວ 1 ປະຕູຕໍ່ 0 ຕອນນີ້ບານມາທີ່ຄູ່ຕໍ່ສູ້ ເຄຍບານຢູ່ທີ່ປີກຂວາ ເປີດຍາວຂຶ້ນມາ ຍັງບໍ່ວິດນາຍ ຢູ່ທີ່ນາຍ ນາຍໃຫ້ທີ່ພິກ ພິກຍ້ອນຂຶ້ນມາຄືນໃຫ້ກັບກ້ວຍ ກ້ວຍໃຫ້ທີ່ນາຍ ນາຍໃຫ້ທີ່ພິກ ພິກໃຫ້ທີ່ນາຍຄືນ ປ່ຽນຂຶ້ນມາຢູ່ທີ່ກ້ວຍ ກ້ວຍໃຫ້ຢູ່ທີ່ນາຍ ຕອນນີ້ເຮົາກັບເລີ່ມເຂົ້າມາຫຼິ້ນແບບສະບາຍໆແລ້ວເຈົ້າ. ຕອນນີ້ຢູ່ທີ່ນາຍ ພິກ ກ້ວຍ ອາຊີ ອັນວ່າ ພິກ ກ້ວຍ ຢູ່ທີ່ນາຍ ໃຫ້ທີ່ມາພິກ ພິກສົ່ງໃຫ້ນາຍຄືນ ນາຍແນວຍາວແລ້ວ ເປີດຄອດຍາວຂຶ້ນມາໃຫ້ກັບລັກກີ້ບໍ່ ໃຫ້ຢູ່ທີ່ອັນວ່າ ອັນວ່າໃຫ້ທີ່ພິກ ພິກໄດ້ບານມາ ພິກກະຊາກມາ ພິກຈະຍິງບໍ່ ຍິງລູກນີ້ ໂອ້ຍ ຄ່ອຍເກີນໄປນະຄັບ ຈັບໄດ້ແບບສະບາຍໆ ຢູ່ທີ່ຜູ້ຮັກສາປະຕູ ສາດຍາວຂຶ້ນມາ ຍັງບໍ່ວິດນາຍ ຢູ່ທີ່ພິກ ພິກສົ່ງໃຫ້ ໂອ້ ຂໍໂທດ ຢູ່ທີ່ພິກ ພິກເສຍບານ ພິກຈະໄດ້ບານຄືນຫຼືບໍ່? ການສົ່ງມາທີ່ໝາຍຄູ່ຕໍ່ສູ້ ສົ່ງໃຫ້ພິກ ແທງຍາວຂຶ້ນມາ ເປັບຊີອອກມາຈັບບານ ອອກໄປທີ່ອາຊີ ອາຊີໃຫ້ໄປທີ່ກ້ວຍ ກ້ວຍໃຫ້ໄປທີ່ນາຍ ໃຫ້ໄປທີ່ຊີ ແທງຍາວອອກມາໃຫ້ທີ່ນາຍ ນາຍຄອດເຂົ້າມາ ຈະວິດຫຼືບໍ່? ບໍ່ວິດ ຄູ່ຕໍ່ສູ້ ຍັງຢູ່ທີ່ນາຍ ສົ່ງມາໃຫ້ທີ່ພິກ ຍັງຢູ່ທີ່ພິກອີກຄັ້ງ ພິກປ່ຽນເບື້ອງມາທີ່ເບື້ອງຂວາ ຍິງເປີດເຂົ້າມາ ໂອ້ ເປີດຍາວຂຶ້ນໄປ. ຜູ້ຮັກສາປະຕູເຕະຍາວຂຶ້ນມາ ບໍ່ວິດ ນາຍ ໄປບານອອກຂ້າງ ອີກຄັ້ງໜຶ່ງ ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆ WIG ນະຄັບເຮົາ. ພຽງກົດປຸ່ມດຽວ ກົດໄລກົດແຊ ນັ້ນກໍຄືກຳລັງໃຈຂອງນ້ອງໆ. ຜູ້ທີ່ຍິງປະຕູທີໜຶ່ງໄດ້ໃຫ້ເຮົາກໍຄືນາຍເນາະ, ນາຍຍິງມາຈາກການຮັກສາປະຕູ ຍິງບາດດຽວຂຶ້ນມາເລີຍ. ເປັນລູກທີ່ສວຍງາມຫຼາຍ. ຕອນນີ້ WG ນາຄາຂອງເຮົາຂຶ້ນນຳໄປແລ້ວ 1 ປະຕູຕໍ່ 0. ເປີດບານອອກຂ້າງ ໂຍນມາລູກນີ້ ໂປ່ງບໍ່ຖືກ ຈະບັງເອົາຫຼືບໍ່? ບັງເອົາ ເປັນບານອອກ ເປັນບານຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ. ເປັນບານຕັ້ງເຕະຈາກຜູ້ຮັກສາປະຕູ ຫຼິ້ນສັ້ນໆ. ຕີພີກ ຍັງຫຼິ້ນກັນຢູ່ນະ ຕີພີກ ທີນາຍ ຕີພີກ ຍັງຢູ່ທີ່ກ້ວຍ ກ້ວຍ ກ້ວຍໄປທີ່ ໂອ້ຍ ຫຼິ້ນບານຍາກເກີນໄປເນາະ. ມາທີ່ກອງຫຼັງຢູ່ທີ່ກ້ວຍ ກ້ວຍຈັບບານໄດ້ ສົ່ງໃຫ້ທີ່ນາຍ ນາຍເຈົ້າຂຶ້ນໄປໜ້າ ນາຍລາກຂຶ້ນມາໜ້າ ລາກຂຶ້ນມາໜ້າ ໃຫ້ຢູ່ທີ່ຊີ ຊີຈະໄປໄດ້ຫຼືບໍ່? ຊີໄປເຕີ ຊີ ຊີໄປ ໂອ້ຍ ຊີບໍ່ຍິງ ຖືກສະກັດອອກ ເປັນບານຕັ້ງເຕະ ຕັ້ງເຕະແຈຂອງເຮົາເນາະ. ໂອ້ ເສຍດາຍຫຼາຍລູກນີ້ ເສຍດາຍຫຼາຍຕົງນີ້ ໜ້າຈະເປັນປະຕູເນາະ ແຕ່ບໍ່ສາມາດຍິງໄດ້ ເພື່ອຊີຈະແທງໃຫ້ລັກກີ້ ແຕ່ວ່າບໍ່ວິດຄູ່ຕໍ່ສູ້ເນາະ ຖືກສະກັດອອກຫຼັງ ເປັນບານຕັ້ງເຕະແຈ ຜູ້ຮັບມອບໝາຍເຕະແຈກໍຄືລັກກີ້. ລັກກີ້ເຕະແຈເຂົ້າມາ ເປີດເຂົ້າມາທີ່ເສົາແລກ ຍັງຢູ່ທີ່ຊີ ຊີຍິງຫຼືບໍ່? ຍິງເຂົ້າມາ ຍັງຖືກສະກັດໄດ້ ໂອ້ຍ ເກືອບນະຄັບ ອອກມາຄຸບໄດ້ນະຄັບ ເຕະຍາວຂຶ້ນມາ ຍັງບໍ່ວິດທີ່ກ້ວຍ ຊີເຂົ້າມາທີ່ບານ ຊີເຂົ້າທີ່ບານ ໄດ້ບໍ່? ເຂົ້າບານນີ້ໄດ້ ບານຍັງບໍ່ອອກ ຍັງຢູ່ທີ່ອາຊີ ອາຊີລອງມາໃຫ້ທີ່ອັນວາ ອັນວາໄປໄດ້ຫຼືບໍ່? ສົ່ງໃຫ້ທີ່ ໜຶ່ງ ສອງ ອັນວາ ອັນວາແທງໃຫ້ກັບອາຊີ ອາຊີຍິງໄດ້ບໍ່? ໂອ້ຍ ຈັບບານຍາວເກີນໄປ ຖືກສະກັດອອກມາ ຍັງຢູ່ທີ່ນາຍ ນາຍຈະບັງບານໄດ້ຫຼືບໍ່? ເປັນບານໂຍນຂອງເຮົາ ບານໂຍນຍາວຂຶ້ນມາ ຢູ່ທີ່ອາຊີ ອາຊີຍັງຖືກສະກັດບານໄດ້ ມາທີ່ແດນກາງ ຍັງບໍ່ວິດ ພິກ ພິກໄດ້ບານມາ ສົ່ງໃຫ້ກັບລັກກີ້ ລັກກີ້ຈັບບານບໍ່ຢູ່ ຍັງຢູ່ທີ່ກ້ວຍ ໃຫ້ທີ່ນາຍ ນາຍໃຫ້ທີ່ອາຊີ ໜຶ່ງ ສອງ ແຕ່ຖືກສະກັດອອກຫຼັງ ເຂົ້າຂ້າງ ຂໍໂທດ ຂໍອະໄພ. ເຮົາເບິ່ງແທ້ສູສີເນາະ ລາວເຮົາບໍ່ໃຫຍ່ເຈົ້າ ເບິ່ງຢູ່ກ້ອງຄືໃຫຍ່ ແຕ່ວ່າຢືນສົມທຽບກັນແລ້ວ ເຮົາບໍ່ໃຫຍ່ເລີຍ ສູສີກັນເຈົ້າ. ບານມາຢູ່ທີ່ພິກ ພິກໃຫ້ທີ່ລັກກີ້ ລັກກີ້ປ່ອຍບານຢູ່ທີ່ອັນວາ ອັນວາໄປໄດ້ບໍ່? ພິກ ບານເສຍໃຫ້ກັບຄູ່ຕໍ່ສູ້ ຈະເອົາບານຂຶ້ນມາຫຼືບໍ່? ແທງຍາວລູກນີ້ ບານອອກໄປທີ່ແບັກຊ້າຍ ໜ້າຈະບັງບານໄດ້ຫຼືບໍ່? ເປັນບານຕັ້ງເຕະ ຂຶ້ນມາຈາກປະຕູຂອງ WG ນາຄາຂອງເຮົາ ຖືວ່າລູກຫຼິ້ນຂອງເຮົາຕອນນີ້ຢູ່ 10 ເຕະແລ້ວເຈົ້າ ໃນຮອບ 16 ທີມເຈົ້າ. ແຕ່ເຮົາສາມາດຊະນະ ຮັກສາສະຖິຕິຊະນະສາມນັດລວດ ເຮົາກໍສາມາດເຂົ້າໄປທີ່ຮອບສີ່ທີມແບບຖາວອນເດ້ເຈົ້າ. ຈະຜ່ານ ຈະບໍ່ຜ່ານຮອບແປດທີມ. ຕອນນີ້ມາສູ່ນາຍ ນາຍໄປ ນາຍຈະຫຼອກບິດຫຼືບໍ່? ນາຍຫຼອກບິດຫຼືບໍ່? ຢູ່ທີ່ນາຍ ນາຍໃຫ້ທີ່ອັນ ໂອ້ ຂໍໂທດ ຢູ່ທີ່ພິກເຂົ້າ ພິກຢ້ານບານໄດ້ ຈະສົ່ງໃຫ້ຊີ ຊີ ໜຶ່ງ ສອງ ໃຫ້ກັບພິກ ແຕ່ບໍ່ວິດຄູ່ຕໍ່ສູ້. ຢູ່ທີ່ນາຍ ນາຍແທງໃຫ້ ແຕ່ບໍ່ວິດຄູ່ຕໍ່ສູ້ອີກຄັ້ງໜຶ່ງ. ຢູ່ທີ່ຊີ ຕິດຄູ່ຕໍ່ສູ້ ເຄຍຂຶ້ນມາ ຢູ່ທີ່ນາຍ ນາຍແນມແລ້ວ ນາຍຈະໂຍນຫຼືບໍ່? ນາຍລົງມາໃຫ້ທີ່ກ້ວຍ ກ້ວຍມາທີ່ນາຍ ສົ່ງມາທີ່ອັນວາ. ທີ່ອັນນັ້ນ ຢູ່ທີ່ອັນວາ ລົງມາທີ່ກ້ວຍ ໄປທີ່ນາຍ. ສະກໍຍັງ 1 ປະຕູຕໍ່ 0 ຄື WG ນາຄາຂອງເຮົາໄດ້ຂຶ້ນໄປນຳໄປແລ້ວເຈົ້າ. ຕອນນີ້ຢູ່ທີ່ໜ້າໂກນ ຄູ່ຕໍ່ສູ້ຖືກສະກັດຂຶ້ນມາ. ຢູ່ທີ່ກ້ວຍ ກ້ວຍສະກັດໄດ້ບໍ່? ອຸ້ຍ ກ້ວຍຈັບບານຜິດ ສົ່ງໃຫ້ອັນວາ. ກ້ວຍບໍ່ຍອມສະກັດ ຍັງຢູ່ທີ່ແດນກາງ ແຕ່ຢູ່ທີ່ພິກ ພິກຈະລໍວິດຫຼືບໍ່? ຢູ່ທີ່ພິກ ພິກຈະບານຂຶ້ນ ພິກເອົາບານຂຶ້ນມາ ຈະໄດ້ຫຼືບໍ່? ກ້ວຍເຂົ້າມາຊ່ວຍ ຢູ່ທີ່ຄູ່ຕໍ່ສູ້ ນີ້ຄູ່ຕໍ່ສູ້ແທງບໍ່ວິດ ອັນວາສະກັດຂຶ້ນມາ ເປີດຍາວຂຶ້ນມາ ຢູ່ທີ່ນາຍ ນາຍຈະສະກັດນີ້ ແຕ່ວ່າຕັ້ງເຕະຈາກຜູ້ຮັກສາປະຕູ. ຕອນນີ້ຄົນຫຼິ້ນຕົວຈິງຂອງເຮົາຈະມີຢູ່ເປັບຊີ ຜູ້ຮັກສາປະຕູ ແລ້ວກໍກ້ວຍກອງຫຼັງ ແລ້ວກໍແບັກຊ້າຍນາຍ ແບັກຂວາອາຊີ ແລ້ວກໍອັນວາ ພິກ ຊີ ແລ້ວກໍລັກກີ້. ມາທີ່ອັນວາ ອັນວາສົ່ງໃຫ້ພິກ ພິກຂຶ້ນມາໃຫ້ອາຊີ ປ່ຽນໄປທີ່ນາຍ ນາຍຈະວິດບໍ່? ຢູ່ທີ່ນາຍ ນາຍວິດຂຶ້ນມາ ນາຍຈະແທງໃຫ້ອາຊີ ອາຊີຂຶ້ນໄປແລ້ວທີ່ປີກຊ້າຍ ອາຊີຂຶ້ນໄປແລ້ວ ຈະເປັນປະຕູຫຼືບໍ່? ອາຊີເປີດຍາວແລ້ວ ອູ້ ຖືກຕິດບລັອກ ເປັນບານເປີດອອກມານອກເອງເຈົ້າ ແຕ່ວ່າຕັ້ງເຕະຈາກຜູ້ຮັກສາປະຕູ. ກອງຫຼັງເຮົາກໍຢືນຄູ່ກັນສອງຄົນເນາະ ຖືວ່າຢູ່ໃນລະບົບດີເຈົ້າ. ໄປບານຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ ເຕະຍາວຂຶ້ນມາ ບໍ່ວິດ ພິກ ພິກເອົາບານໄດ້ ຢູ່ທີ່ຊີ ຊີອອກໄປທີ່ ໂອ້ ຍັງບໍ່ວິດ ຖືກສະກັດອອກມາ ຍັງຢູ່ທີ່ບານນີ້ ຄູ່ຕໍ່ສູ້ຈັບບານໄດ້ ເປີດຍາວຂຶ້ນມາ ແຕ່ຢູ່ທີ່ກ້ວຍ ກ້ວຍໃຫ້ທີ່ເປັບຊີ ເປັບຊີແປຍາວຂຶ້ນມາໃຫ້ທີ່ນາຍ ນາຍໃຫ້ທີ່ ເປີດຍາວຂຶ້ນມາ ໂອ້ ບໍ່ມີເສົາແລກເນາະ ເປີດງາມຢູ່ ແຕ່ວ່າບໍ່ມີຄົນຕັດເຂົ້າໃສ່ນະຄັບ ເປີດຍາວຂຶ້ນມາ ນາຍປາບານອອກຂ້າງ ເປັນບານໂຍນຂອງເຮົາ. U12 ແມ່ນເຕະ 16 ໂມງ 10 ນາທີເດີເຈົ້າເດີ. ແຕ່ວ່າຕອນນີ້ລຸ້ນນາຍເຮົາກໍຈະມາເຊຍຢູ່ຂ້າງສະໜາມເຈົ້າເນາະ. ກັບມາສູ່ສະໜາມອີກຄັ້ງໜຶ່ງ. ໂອ້ ຢູ່ທີ່ຄູ່ຕໍ່ສູ້ຈະໄດ້ຫຼືບໍ່ ແຕ່ວ່າຖືກສະກັດໄດ້ຫຼືບໍ່? ເສຍທີມບໍ່? ຕາມທີ່ນະ ຍັງອອກມາວິດໄດ້ດີຢູ່ ວ່າຈະໃຫ້ຢູ່ ເຂົ້າທີ່ອາຊີ ບໍ່ວິດ ຄູ່ຕໍ່ສູ້ຍັງດັກບານໄດ້ຢູ່. ບານຈີມາ ເປັນບານສົ່ງກັນ ສົ່ງອອກເອງເນາະ. ໂດຍຕອນນີ້ຖ້າວ່າເຮົາເຈາະທາງປີກຊ້າຍໄດ້ ເຮົາກໍຈະເຈາະເນາະ ເພາະວ່າມັນເປັນຈຸດອ່ອນຂອງຄູ່ຕໍ່ສູ້ເຈົ້າ. ຖ້າຫາກວ່າເບື້ອງຂວາ ເພາະວ່າເບື້ອງຂວາເຮົາເຈາະບໍ່ໄດ້ ເຮົາກໍຈະເຈາະທາງປີກຊ້າຍ. ມາທີ່ກ້ວຍ ກ້ວຍມາທີ່ກ້ວຍອີກຄັ້ງໜຶ່ງ. ສະກໍແມ່ນ WG ນະຄັບ ເຮົານຳໄປ 1 ປະຕູຕໍ່ 0 ເຈົ້າ. ຢູ່ທີ່ນາຍ ກ້ວຍ ຢູ່ທີ່ນາຍ ຫຼິ້ນ ຖືວ່າເຮົາກ້າຫຼິ້ນເນາະ ເປັນບານອອກ. ແມ່ນ ແຕ່ມີສອງຕັ້ງ ຈະເປັນ ເກືອບລ້ຳໜ້າ ສະກັດເຂົ້າມາ ທີ່ອັນວ່າ ໂອ້ຍ ເສຍບານງ່າຍໂພດ ຢູ່ແດນກາງ ຈະໄດ້ປະຕູຂຶ້ນບໍ່? ເຮົາຈະປ້ອງກັນປະຕູໄດ້ບໍ່? ແທງມາ ອອກມາທີ່ປີກຊ້າຍ ຍິງລູກນີ້ ອຸ້ຍ ເກືອບເຂົ້າ. ບານຕັ້ງເຕະຈາກປະຕູຂຶ້ນມາຂອງ WG ນະເຂົາ ກົດປ່ຽນອອກມາໃໝ່ເນາະເຈົ້າ ຕອນນີ້ເນາະເຈົ້າເນາະ ອອກມາໃໝ່ ຢູ່ໃນຮອບ 16 ທີມ ເຮົາຈະມີຢູ່ສອງຕັ້ງເດ້ເຈົ້າ. ບໍ່ໄດ້ຄືຮອບແລກເນາະ ແມ່ນມີຕັ້ງດຽວ ແຕ່ຕອນນີ້ເຮົາເພີ່ມຂຶ້ນ ຈະມີອີກສອງຕັ້ງເຈົ້າ. ຕອນນີ້ຢູ່ທີ່ແດນໜ້າ ລັກກີ້ຈະເອົາບານໄດ້ບໍ່? ມັງກອນບໍ່ຍອມໃຫ້ອອກ ມັງກອນ ມັງກອນ ມັງກອນບີບ ມັງກອນບີບ ຖືກສະກັດຂຶ້ນມາ ຢູ່ທີ່ອາຊີ ອອກບານບໍ່ໄດ້ ຈະໄດ້ຫຼືບໍ່? ຕັດເຂົ້າມາໃຫ້ພີກ ພີກຈະຍິງຢູ່ນີ້ ເປີດປະຕູ ໂກ ເຮົາຍິງໄປອີກແລ້ວເຈົ້າ ເປັນປະຕູທີສອງຈາກທັນວາເຈົ້າ ນາຍກັບທັນວາຍິງໄປແລ້ວ ຄົນລະໜ່ວຍເນາະ ໜ່ວຍທີສອງແມ່ນນາຍຍິງ ຂໍໂທດ ໜ່ວຍທີໜຶ່ງແມ່ນນາຍຍິງ ໜ່ວຍທີສອງແມ່ນທັນວາຍິງເນາະ ເປັນບານເຄຍ ເປັນບານເຄຍເນາະ ຂອງຄູ ເຮັດອ່ອນກັນເລີຍ ເຂົາຈະເອົາມືຈຸບເຂົາ ຄືຂ້ອຍເຮັດ ມັນຈະງ່າຍກວ່າ ມັນຈະງ່າຍກວ່າ ຍັງຫາກວ່າ ນີ້ຫວາ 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 ມາທີ່ຄູ່ຕໍ່ສູ້ ເຄຍຍາວຂຶ້ນມາ ໂບວິດ ທັນວາ ທັນວາເນາະ ທັນວາເນາະ ມາທີ່ພີກ ຈະລ້ຳໜ້າຫຼືບໍ່? ຈະທັນຫຼືບໍ່? ບໍ່ທັນເຈົ້າ ເປັນບານຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ. ໃຊ່ ບໍ່ແມ່ນ ບໍ່ແມ່ນ ອັນນີ້ ອັນນີ້ຂວາ ອັນນີ້ຊ້າຍ ມັນໝຸນ ລອງໝຸນ ບໍ່ແມ່ນ ຕ້ອງໝຸນ ຕ້ອງໝຸນຂຶ້ນນີ້ບໍ່? ເອົາຊິ ອັນນັ້ນ ຢູ່ທີ່ກ້ວຍ ກ້ວຍມາຂຶ້ນຢູ່ທີ່ນາຍ ຂໍໂທດ ຢູ່ທີ່ມັງ ອໍ ຢູ່ທີ່ແບັງ ຂໍໂທດເຂົາໄປເດີ. ເຫັນໂຕໂລຄືໝຸນບໍ່? ຢູ່ທີ່ກ້ວຍ ກ້ວຍປ່ຽນມາທີ່ ຢູ່ທີ່ກ້ວຍອີກຄັ້ງໜຶ່ງ ມາທີ່ ທັນວາ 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 ທັນວາກະຊາກໄປ ຈະຕັດມາ ຄັນວ່າຕັດມາ ມັງກອນຈະໄດ້ບໍ່? ມັງກອນແປະວິດລຽບຮ້ອຍ ໂກ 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 ມັງກອນຍິງເຂົ້າໄປນີ້ ສາຍາຄືເອມບາເປ້ ມັງກອນ ມັງກອນ ມັງກອນເບີ 7 ເຂົ້າໄປແທັກທາຍໝູ່ ຂອບໃຈຫຼາຍທີ່ສົ່ງໃຫ້ ເພິ່ນວ່າ ມັງກອນຍິ້ມໃສ່ກ້ອງແດ່. ມັງກອນຍິງໄປແລ້ວ ເປັນປະຕູທີສາມ ຖືວ່າເປັນອີກລູກສິດໜຶ່ງເນາະ ຂອງໂຄດເປີ້ນ ໂຄດເປີ້ນຕັ້ງສາຍາວ່າເອມບາເປ້. ມາທີ່ການແຂ່ງຂັນອີກຄັ້ງໜຶ່ງ ເປັນເວລາເບິດເວລາຕັ້ງແລກໄປແລ້ວ. ຕອນນີ້ WG ນະຄອນຂອງເຮົານຳໄປແລ້ວ 3 ປະຕູຕໍ່ 0. ເຮົາຈະພັກເບຣກຕັ້ງໜຶ່ງໄປກ່ອນເດີເຈົ້າ. ແລ້ວ U12 ແມ່ນເຮົາຈະມີເຕະຢູ່ 16 ໂມງ 10 ນາທີເດີເຈົ້າ. ແມ່ນເວລາລາວເດີເຈົ້າເດີ. 4 ໂມງ 16 ໂມງ ເວລາລາວແມ່ນ 3 ໂມງເຄິ່ງ. ເປັນເວລາລາວເຮົາເນາະ ຖືກຢູ່ 3 ໂມງເຄິ່ງເດີເຈົ້າເດີ. ຂໍພັກເບຣກແປັບໜຶ່ງເດີເຈົ້າ. ເອັມບັບເປ້ຍິງໄປແລ້ວ ແມ່ນແລ້ວເຈົ້າ ມັງກອນ ສາຍາ ສາຍເກີບ ບອກມັງກອນແປງສາຍເກີບແດ່. ໂອ້ ເພິ່ນມັກແນວນີ້ເຈົ້າ ບອກເພິ່ນມັກແນວນີ້ເຈົ້າ. ຕອນນີ້ເຮົາຈະພາມາເບິ່ງບັນຍາກາດສູ່ການແຂ່ງຂັນເນາະ. ນີ້ຈະເປັນບັນຍາກາດທີ່ຊຽງໄຮ້ເດີເຈົ້າເດີ. ຕອນນີ້ອາກາດກະບໍ່ໜາວເນາະ. ຖືວ່າເປັນອາກາດ ຖືວ່າອາກາດຖືວ່າສະບາຍ ສະບາຍມື້ນີ້. ແມ່ນ ເພາະທຸກຄົນມັກເຢັນເດ້. ຕອນນີ້ປະມານເປີດແອ 12 ອົງສາ. ຕອນນີ້ຈະມີທັງສອງຢູ ຫຼາຍຢູເນາະ ທີ່ວ່າທຳການແຂ່ງຂັນ ມີການແຂ່ງຂັນຫຼາຍຢູ່ ຕອນນີ້ຢູ່ໃນຂະນະນີ້ ຕອນນີ້ເຮົາພັກເບຣກຢູ່ ໂຄ້ດເສືອກະຕິວເນາະ ຕິວນ້ອງໆ. ຕອນນີ້ເຮົາຈະມາສູ່ກັບກອງເຊຍເຮົາ ຕິດຂ້າງສະໜາມ. ກອງເຊຍເຮົາເນາະ ມີຄົນໜ້າຕາຫຼໍ່ໆ ຊັ້ນນີ້. ແລະ ຂໍຂອບໃຈຜູ້ໃຫຍ່ໃຈດີທີ່ສະໜັບສະໜູນທີມນາຄາຂອງນ້ອງໆເຮົາເລື້ອຍມາເນາະ ຄືທ່ານ ວັນສົມ ເຈົ້າຂອງຮ້ານທາດດຳວາຍເຮົາ ທີ່ສະໜັບສະໜູນນ້ອງໆ ແລະ ບໍລິສັດເວໄດກຸນ International Group ເນາະ ແລ້ວກະຮ້ານເວັກເຕີ ຮ້ານເວັກເຕີທີ່ໃຫ້ເຄື່ອງນຸ່ງຫົ່ມນ້ອງໆເຮົາໃນການເດີນທາງ ບໍ່ວ່າຈະເປັນເຄື່ອງເດີນທາງ ເຄື່ອງການແຂ່ງຂັນເນາະ ຈະເປັນສີແບບນີ້ ຈະເປັນເຄື່ອງທີ່ໄດ້ມາດຕະຖານສາກົນ. ຕອນນີ້ເຮົາຈະກັບມາສູ່ ກໍມີທ່ານ ວຽງໄຊ ເວໄດກຸນ ປະທານສະໂມສອນ ນັ່ງເບິ່ງທີ່ຂອບສະໜາມເລີຍເນາະເຈົ້າ. ທີ່ຈິງເພິ່ນບໍ່ຄ່ອຍສະບາຍປານໃດເນາະເຈົ້າ ແຕ່ວ່າກໍຍັງໃຫ້ການຕິດຕາມນ້ອງໆເຮົາຢ່າງໃກ້ຊິດ. ກຳມະການເປົ່າທັງສອງລົງສູ່ສະໜາມ. ຕອນນີ້ມັງກອນກໍໝັ້ນໃຈຫຼາຍເນາະ ມັງກອນວ່າ ໂອ້ຍ ໜາວແຮງ ເອັມບາເປ້ ຍັງໜາວຢູ່ ຍັງໜາວຢູ່. FC ມັງກອນຢູ່ໃສ? FC ມັງກອນ ແບງ ແບງເຮົາເນາະ ທັກທາຍກ້ອງແດ່ ໂດຍ ນັ້ນນະ ຂອບໃຈ. ເກືອບຕາຍ ເກືອບ ກິນນີ້ ບີບກິນນີ້. ຂອບໃຈໂຄ້ດເປີ້ນ ທີ່ FC ເນາະ ເປັນ FC ໂຄ້ດສຸກວ່າຊັ້ນເດີ ເຂົ້າມາດ້ວຍສຽງວ່າຊັ້ນເດີ ແຕ່ເຮົາມາດ້ວຍແຮງ ກຳລັງໃຈຈາກແຟນໆຊາວລາວທີ່ເຂົ້າມາຊົມເຮົາ. ເປັນບານທີ່ WG ນາຄາເຮົາຈະເປັນຜູ້ທີ່ເຄຍບານ. 硬一點啊！擺臂快啊，擺臂快，擺臂快，硬一點啊！協防，協防一平這一塊。 ກຳມະການເປົ່າປີກຍາວມາທີ່ ສົ່ງໃຫ້ກັບເປັບຊີ ເປັບຊີສົ່ງໃຫ້ທີ່ ນາຍ ນາຍ ສົ່ງໃຫ້ທີ່ກ້ວຍ ກ້ວຍປ່ຽນມາໃຫ້ທີ່ເອກ ຂໍໂທດ ທີ່ແບັງ ແບັງສົ່ງບານຄືນ ເສຍບານໄປ ເປັນບານໂຍນຂອງຄູ່ຕໍ່ສູ້ ບານໂຍນໄປຢູ່ທີ່ຄູ່ຕໍ່ສູ້ ເຂົາຈະສະກັດບານອອກມາ ຍິງໄກລູກນີ້ ບໍ່ຊື່ໂກນເນາະ. ເປັນບານຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ. ເປັນບານຕັ້ງເຕະຈາກຜູ້ຮັກສາປະຕູ. ມັນຈະຫຼິ້ນຍາວຫຼືຫຼິ້ນສັ້ນ? ຢູ່ທີ່ກ້ວຍ ຢູ່ທີ່ເປັບຊີ ຢູ່ທີ່ເອກ ເອກໃຫ້ທີ່ກ້ວຍ ກ້ວຍຖືກບີບ ກ້ວຍສົ່ງໃຫ້ທີ່ເອກ ເປັນບານອອກຂ້າງ ເປັນບານໂຍນຂອງ WG ນາຄາຂອງເຮົາ. 头球，头球，孟涵扔得远，孟涵扔得远，注意了。 ໂຍນຍາວຂຶ້ນມາ ເອກໂມງໄດ້ ໂອ້ ຕີມານີ້ ກ້ວຍສະກັດຍາວຂຶ້ນມາ ຢູ່ທີ່ຄູ່ຕໍ່ສູ້ ຖືກສະກັດອອກມາ ຍັງຢູ່ທີ່ພີກ ພີກ ພີກຈະໃຫ້ບໍ່? ພີກເລາະມາ ພີກ ກ້ວຍສະກັດຍາວຂຶ້ນມາ ຈະໄດ້ຫຼືບໍ່? ຈະໄດ້ບໍ່? ຖືກເສີດອອກມາ ຍິງເລີຍ ໂອ້ ແບັງຍິງແຕ່ຖືກຕິດບລັອກ. ອັນນີ້ເຮົາຖືກຕຳ ຈະເປັນໃດ ເກີດອາການບາດເຈັບ. ລຸກຂຶ້ນມາຫຼິ້ນໄດ້ຕໍ່ຫຼືບໍ່? ໂອເຄ ທັນວາລຸກຂຶ້ນມາຫຼິ້ນໄດ້ປົກກະຕິເນາະ ເປັນບານຕັ້ງເຕະມຸມຂອງ ເກັ່ງຫຼາຍ ມັນເປັນບານຕັ້ງເຕະແຈຂອງ WG ນາຄາເຮົາ. ຜູ້ຈະຮັບເຕະແຈກໍຄືມັງກອນອີກຄັ້ງໜຶ່ງ. ມັງກອນຮັບເຕະແຈ ມັງກອນເປີດຍາວເຂົ້າມາ ຖືກສະກັດອອກມາ ຍັງຢູ່ທີ່ກ້ວຍເປີດຍາວຂຶ້ນມາ ຖືກສະກັດໄດ້ບໍ່? ເປັນບານຟາວ ເຮົາໄປຕຳປະຕູ ຂໍໂທດກັນເນາະ. ຕອນນີ້ WIG ນາຄາຂອງເຮົານຳໄປແລ້ວ 3 ປະຕູຕໍ່ 0 ເດີເຈົ້າ. ລູກໄດ້ຍິງເຮົາໄດ້ມາຈາກນາຍ ມັນວ່າ ແລ້ວກະມັງກອນ ຢູ່ທີ່ແດນກາງ ພີກຍິງຍາວຂຶ້ນມາ ຢູ່ທີ່ມັງກອນຍິງນີ້ ໂອ້ ເປັນບານລ້ຳໜ້າ. ແບັງ ແບັງ ແບັງຍິງນີ້ ແຕ່ວ່າແບັງຢູ່ໃນຕຳແໜ່ງລ້ຳໜ້າເນາະ ເປັນບານຕັ້ງເຕະ ບານເຕະຍາວຂຶ້ນມາ ມັງກອນຈັບບານໄດ້ ຢູ່ທີ່ພີກ ພີກສົ່ງໃຫ້ມັງກອນ ແບັງ ຢູ່ທີ່ ຂໍໂທດ ຢູ່ທີ່ແບັງ ແບັງສົ່ງໃຫ້ເອກ ເອກສົ່ງໃຫ້ກ້ວຍ ກ້ວຍປ່ຽນໃຫ້ໄປທີ່ນາຍ ນາຍສົ່ງໃຫ້ມັງກອນ ມັງກອນຈະໄປໄດ້ບໍ່? ມັງກອນຫັກຫຼອກ ຢູ່ທີ່ທັນວາ ທັນວາຈະໄປໄດ້ບໍ່? ທັນວາບໍ່ວິດ ຢູ່ທີ່ຄູ່ຕໍ່ສູ້ ພີກ ພີກຈັບບານໄດ້ ແທງໃຫ້ກັບທີມທັນວາ ທັນວາຈະໄປໄດ້ຫຼືບໍ່? ຖືກສະກັດອອກ ເຄຍອອກຂ້າງ ເປັນບານໂຍນຂອງ WG ນາຄາຂອງເຮົາ. ອີກຄັ້ງໜຶ່ງ ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆ WG ນາຄາຂອງເຮົາ. ພຽງກົດໄລກົດແຊພຽງປຸ່ມດຽວຂອງທ່ານ ເພື່ອເປັນກຳລັງໃຈໃຫ້ນ້ອງໆ. ບານມາທີ່ແດນກາງ ສະກັດອອກມາ ບໍ່ວິດເທື່ອ ຍັງຢູ່ທີ່ແດນກາງ. ບານບໍ່ຟາວເທື່ອ ບານພິກສະກັດອອກໄປ. ແບັງ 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 我们的，我们的，怎么把球踢进来了？你们 ເປັນບານໂຍນຂອງຄູ່ຕໍ່ສູ້. ຕອນນີ້ທາງ WG ນາຄາເຮົາກໍມີການປ່ຽນໂຕເນາະ ຈະປ່ຽນໃຜເຂົ້າມາກໍພັກ ນາຍສານຍັງມາ ອັນວ່າຈະທັນຫຼືບໍ່? ອັນນັ້ນຈະທັນຫຼືບໍ່? ເປັນບານເຄຍຂ້າງ ຍັງຢູ່ທີ່ທັນວາ ເປັນບານຕັ້ງເຕະແຈຂອງເຮົາ. ມັງກອນຈະຮັບຕັ້ງເຕະແຈ ເປັນພີກຈະເປັນຜູ້ຕັ້ງເຕະແຈແທນເນາະ. ພີກຈະເຕະແຈຂຶ້ນມາ ວ່າເຮົາຈະໄດ້ປະຕູທີສີ່ຂຶ້ນມາໄດ້ບໍ່? ພີກເປີດຍາວຂຶ້ນມາ ຢູ່ທີ່ ຍິງຕິດບລັອກ ບານອອກຂ້າງ ບານໂຍນຂອງ WG ນາຄາຂອງເຮົາ. ນາຍຈະເປັນຜູ້ໂຍນ. ຕອນນີ້ແອດມິນກໍຕື່ນເຕັ້ນເນາະ ຈັກຊິພາກ ຈັກຊິສັ່ນໄປນຳເຈົ້າ. ຢູ່ທີ່ມັງກອນ ເປັນບານອອກແລ້ວ. ຕັ້ງຕີຂຶ້ນມາຈາກຄູ່ຕໍ່ສູ້ ເຕະຍາວຂຶ້ນມາ ພີກຍັງດັກບານໄດ້ຢູ່ ຢູ່ທີ່ພີກ ພີກລາກມາ ພີກລາກມາ ພີກແທງໃຫ້ທີ່ແບັງ ແບັງໃຫ້ທີ່ນາຍ ໃຫ້ທີ່ອາຊີ ແບັງ ຢູ່ທີ່ແບັງ ແບັງໃຫ້ເຂົ້າທີ່ອາຊີ ທັນວາ ໂອ້ ທັນວາຍິງນີ້ ຂໍໂທດເດີ ເຈົ້າ ຂໍໂທດຂໍອະໄພເດີທີ່ພາກຊື່ບາງຄົນຜິດເຈົ້າ. ໂດຍ ສະບາຍດີເຈົ້າ ຕອນນີ້ເຮົາໄດ້ຢູ່ 3 ປະຕູຕໍ່ 0 ເດີເຈົ້າເດີ. ບານຕັ້ງເຕະຈາກໜ້າໂກນຂຶ້ນມາ. ມາທີ່ແບັກຂວາ ຕາມມາທີ່ແດນກາງ ຢູ່ທີ່ເອກ ເອກຍາວຂຶ້ນໃຫ້ ໂອ້ໂຫ ເອກໃຫ້ໃຜເນາະ ບໍ່ມີເປົ້າໝາຍເດ້ ແຕ່ວ່າບານຕັ້ງເຕະຂຶ້ນມາຈາກໜ້າປະຕູ. ຕອນນີ້ແມ່ນ U10 ເດີເຈົ້າເດີ ບໍ່ແມ່ນ U12 ຕອນນີ້ເຈົ້າ ເບວແມ່ນ U12 ເດີເຈົ້າ ແມ່ນເຕະ 3 ໂມງເຄິ່ງ 3 ໂມງ 10 ເດີເຈົ້າ ຂໍໂທດເຂົ້າໄປ. ຈ່າຍເຂົ້າມາທີ່ແດນກາງ ພີກເຂົ້າບານໄດ້ບໍ່? ຢູ່ທີ່ມັງກອນ ມັງກອນຍັງບໍ່ໃຫ້ບານອອກເທື່ອ ມັງກອນສັ່ງມາ ມັງກອນໄປໄດ້ບໍ່? ຖືກສະກັດອອກມາ ສອງຄົນເອົາມັງກອນມາຢູ່ ຢູ່ທີ່ນາຍ ບານຢູ່ທີ່ນາຍ ບານສຽບນີ້ຍັງຖືກທີ່ບານ ນາຍມາໄດ້ບໍ່? ນາຍຍັງ ນາຍໄປບານໄດ້ຢູ່ ເຂົ້າສາມ ບໍ່ ເປີດມາທີ່ທັນວາ ທັນວາໃຫ້ມາທີ່ພີກ ພີກສົ່ງຄືນມາໃຫ້ກັບ ຢູ່ທີ່ເອກ ເອກໃຫ້ທີ່ກ້ວຍ ກ້ວຍໃຫ້ມາທີ່ເອກອີກຄັ້ງໜຶ່ງ ເອກໃຫ້ທີ່ແບັງ ແບັງຈ່າຍບານຜິດພາດໄປ ໂອ້ ບໍ່ເຂົ້າໃຈກັນໜ້ອຍໜຶ່ງເນາະ. ການເຕະຍາວຂຶ້ນມາຂອງຜູ້ຮັກສາປະຕູ ແຕ່ບໍ່ຫວິດພີກ ຍັງຢູ່ທີ່ກ້ວຍ ກ້ວຍໃຫ້ໄປທີ່ນາຍ ຢູ່ທີ່ນາຍ ນາຍສົ່ງມາໃຫ້ທີ່ເອກ ຂໍໂທດ ສົ່ງໃຫ້ທີ່ພີກ ຢູ່ທີ່ເອກ ເອກສົ່ງໄປໃຫ້ທີ່ແບັງ ແບັງຈະຫວິດຫຼືບໍ່? ໂຕນ້ອຍແຕ່ຄ່ອງແຄ່ງເນາະແບັງນີ້ ໃຫ້ແບັງອີກຄັ້ງໜຶ່ງ ແບັງໃຫ້ມາທີ່ທັນວາ ທັນວາໃຫ້ມາທີ່ກ້ວຍ ກ້ວຍຍິງໄກບໍ່? ຍິງຕົງນີ້ ຄອຍກັນໄປ ໂອ້ຍ ຍັງບໍ່ອອກເທື່ອ ຍັງຢູ່ ຢູ່ທີ່ກ້ວຍ ກ້ວຍໃຫ້ທີ່ເອກ ທີ່ແບັງ ແບັງຄືນເຂົ້າໄປໃຫ້ທີ່ກ້ວຍ ແບັງໃຫ້ບານສະຫຼາດໄດ໋ ຍັງຢູ່ທີ່ ເປີດຍາວຂຶ້ນມາໃຫ້ທີ່ນາຍ ນາຍໃຫ້ທີ່ກ້ວຍ ກ້ວຍໃຫ້ມາທີ່ແບັງອີກ ມາໃຫ້ທີ່ເອກຄັ້ງໜຶ່ງ ເອກໃຫ້ໄປທີ່ກ້ວຍຄັ້ງໜຶ່ງ ກ້ວຍສາດຍາວຂຶ້ນມາ ແຕ່ບໍ່ຫວິດຄູ່ຕໍ່ສູ້ ມັງກອນບານຍາມບານໄດ້ ມັງກອນຈະໄດ້ບານຢູ່ບໍ່? ຍັງບໍ່ຫວິດເທື່ອ ຢູ່ທີ່ຄູ່ຕໍ່ສູ້ ແຕ່ວ່ານາຍເຂົາຍັງຢູ່ທີ່ມັງກອນ ມັງກອນຄຸກຄິກຢູ່ທີ່ໜ້າ ຍັງບໍ່ໄດ້ເທື່ອ ພິກເຂົ້າ ບໍ່ຫວິດ ແບັງ ແບັງລົງມາຊ່ອຍ ຕອນນີ້ເກັ່ງຫຼາຍ ຢູ່ທີ່ທັນວາ ແຕ່ວ່າຈະແທງໃຫ້ມັງກອນ ແບັງໄປແລ້ວ ແບັງຈະເຖິງບໍ່? ຍັງຄຸກຄິກຢູ່ໜ້າໂກນ ແຕ່ຍັງຢູ່ທີ່ເອກ ຢູ່ທີ່ພິກ ພິກສົ່ງມາໃຫ້ທີ່ແບັງ ແບັງບານດຽວຄອດເຂົ້າມາ ແຕ່ບໍ່ຫວິດເທື່ອ ເປັນບານລ້ຳໜ້າຂອງແບັງ. ຕອນນີ້ມີການປ່ຽນໂຕຂອງ WEG ນະຄັບ ເຮົາທັງສາມຄົນເນາະ ຈະປ່ຽນມັງກອນອອກ ຊິປ່ຽນທັນວາອອກຄືກັນ. ມີຜູ້ເຂົ້າຈະມີຄິວ ລັກກີ້ ຊີ ແລ້ວກະເປັນບານຕັ້ງເຕະເນາະ ບານລ້ຳໜ້າຂອງແບັງ ບານມາທີ່ຄູ່ຕໍ່ສູ້ ເຂົ້າມາທີ່ແດນກາງຍັງບໍ່ຫວິດ ພິກ ພິກລາກໄປ ພິກລາກໄປຄົນດຽວ ພິກຍັງໄດ້ບໍ່ ແທງໃຫ້ລັກກີ້ ລັກກີ້ເຈົ້າໄດ້ບໍ່? ໂອ້ຍ ລັກກີ້ຈັບບານຍາວເກີນໄປເນາະເຈົ້າເນາະ. ບານຕັ້ງເຕະຂຶ້ນມາຂອງຄູ່ຕໍ່ສູ້. ເລ່ນສັ້ນ ບານຄອດຍາວຂຶ້ນມາ ບານບໍ່ທັນ ບານອອກຂ້າງເນາະ ເປັນບານໂຍນຂອງ WG ໃນຂ້າງຂອງເຮົາ. ຄອມເມັນໂຕໃດທີ່ແອັດອ່ານບໍ່ທັນກໍຂໍໂທດຂໍອະໄພເດີເຈົ້າເດີ. ເພາະວ່າແອັດຍັງເບິ່ງທີ່ການແຂ່ງຂັນກ່ອນຢູ່ເນາະ. ປ່ຽນໄປທີ່ຊີ ຊີໄດ້ບານ ມາທີ່ພິກ ພິກມາໃຫ້ທີ່ເອັກ ເອັກໄວ້ຄືນມາໃຫ້ທີ່ກ້ວຍ ກ້ວຍໃຫ້ໄປທີ່ນາຍ ໂອ້ ຂໍໂທດເນາະເຈົ້າ ຢູ່ທີ່ກ້ວຍ. 你就這樣想，許承哲到10歲的時候，跟他們差不多吧。 ທີ່ເອັກ ເອັກສົ່ງໃຫ້ທີ່ກ້ວຍ ກ້ວຍແນມແລ້ວ ກ້ວຍຈະຍາວບໍ່? ກ້ວຍແນມເບິ່ງເຈົ້າ ກ້ວຍຍາວ ໂດດຍາວຂຶ້ນມາໃຫ້ທີ່ຟີ ຟີຈະທັນບານຢູ່ບໍ່? ເປັນບານບໍ່ທັນເນາະ ບານແຮງເກີນໄປ. ຕອນນີ້ສະກໍຢູ່ທີ່ 3 ປະຕູຕໍ່ 0 ນະເຈົ້າ. WG ນະຄັບ ເຮົາໄດ້ນຳໄປແລ້ວ 3 ປະຕູຕໍ່ 0. ເປັນບານອອກຂ້າງ ທັນວານ້ອຍຈະເປັນຄົນໂຍນບານ. ໂຍນມາໃຫ້ພິກ ພິກຈັບບານບໍ່ຢູ່ ເປັນບານອອກຂ້າງ ເປັນບານຕັ້ງເຕະຫຼັງ ຖືກບລັອກຈາກທັນວານ້ອຍ. ເປັນບານຕັ້ງເຕະຈາກປະຕູ. ຂອບໃຈສຳລັບທ່ານຜູ້ຊົມ 500 ຄົນເນາະ ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນ້ອງໆ. ຕອນນີ້ເຮົາບີບໄປແລ້ວ ຈະບີບໄດ້ບໍ່? ລັກກີ້ບີບ ລັກກີ້ເຂົ້າໄວຕອນນີ້ ເຂົ້າສົ່ງບານທີ່ຜ່ານ ຖືກສະກັດອອກ ຍັງເປັນບານໂຍນຂອງຄູ່ຕໍ່ສູ້. ການໂຍນມາ ຍັງຢູ່ທີ່ກ້ວຍ ກ້ວຍມາທີ່ເອັກ ເອັກກະຊາກມາ ເອັກກະຊາກມາ ໄດ້ຫຼືບໍ່? ເອັກແທງໃຫ້ແບັງ ແຕ່ບໍ່ວິດຄູ່ຕໍ່ສູ້ ຄູ່ຕໍ່ສູ້ກະຊາກມາ ກະຊາກມາ ຊາກໄປໄດ້ ໃສ່ໄດ້ຫຼືບໍ່? ແຕ່ບໍ່ວິດ ພິກ ພິກສຽບຖືກບານເນາະເຈົ້າ ເປັນບານຕັ້ງເຕະ. ເປັນບານຟາວ. ໃນຮອບ 16 ທີມຕອນນີ້ ໃນຮອບ 16 ທີມຕອນນີ້ ເຮົາຈະສ້າງສະຖິຕິຄືເກົ່າໄດ້ຫຼືບໍ່? ຊະນະສາມນັດລວດ. ຖ້າເຮົາຊະນະສາມນັດລວດ ເຮົາກໍຈະສາມາດຜ່ານໄປຮອບສີ່ທີມໂດຍອັດຕະໂນມັດເລີຍເຈົ້າ ໂດຍບໍ່ຜ່ານຮອບແປດທີມເຈົ້າ. ກໍເປັນກຳລັງແຮງກຳລັງໃຈໃຫ້ນ້ອງໆເຮົາ ຢ່າລືມກົດໄລກົດແຊເດີເຈົ້າ. ຕອນນີ້ເປັນບານຟາວຂອງ WG ນະຄັບ ເຮົາໄດ້ເຮັດທຳການຟາວ ແຕ່ຄູ່ຕໍ່ສູ້ໄດ້ບານຟາວ. ຕອນນີ້ຢູ່ທີ່ບານ ຈະເປີດຍາວຂຶ້ນມາ ຖືກກ້ວຍສະກັດອອກມາ ພິກໄດ້ບານມາ ພິກໄດ້ບານ ກະຊາກມາ ຈະໃຫ້ ແທງໃຫ້ແບັງບໍ່? ພິກໄປເອງຫຼືບໍ່? ພິກໄປເອງ ຈະເປັນປະຕູ ຍິງຈຸກນີ້ ຮຽບຮ້ອຍ! ໂກ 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 ພິກໄປງາມຫຼາຍຕອນນີ້ ພິກ ພິກ ພິກຈ໋າ ຍິ້ມສະກົນແດ່ ເອີ ໄດ້ແລ້ວ. ຕອນນີ້ເຮົານຳໄປແລ້ວ 4 ປະຕູຕໍ່ 0 ເດີເຈົ້າ ຈາກສະກໍປະຕູທີ 4 ຈາກພິກ ຜູ້ຫຼິ້ນ ຕອນນີ້ໄດ້ສວມກັບຕັນທີມ ໄດ້ສວມກັບຕັນທີມເຂົ້າທີ່ແຂນແລ້ວເຈົ້າ. ຕອນນີ້ຢູ່ທີ່ຄູ່ຕໍ່ສູ້ ອອກມາທີ່ປີກຂວາ ເປີດຍາວຂຶ້ນມາ ຈະໄດ້ຫຼືບໍ່? ທີ່ແດນກາງ ຢູ່ເບີ 20 ແຕ່ບໍ່ວິດ ພິກ ພິກເຂົ້າບານໄດ້ອີກຄັ້ງໜຶ່ງ ໃຫ້ທີ່ເອກ ເອກໃຫ້ໄປທີ່ກ້ວຍ ກ້ວຍໃຫ້ໄປທີ່ທັນວານ້ອຍ ທັນວານ້ອຍກະຊາກຂຶ້ນມາ ແຕ່ບໍ່ວິດເທື່ອ ຍັງຖືກທັນວານ້ອຍຢູ່ ທັນວານ້ອຍຈະໄດ້ບໍ່? ຖືກສະກັດອອກໄປ ເປັນບານໂຍນຂອງ WG ນະຄັບເຮົາ. ຕອນນີ້ WG ນະຄັບເຮົາ ລຸ້ນອາຍຸບໍ່ເກີນ 10 ປີ ໄດ້ຂຶ້ນນຳຄູ່ຕໍ່ສູ້ໄປແລ້ວ 4 ປະຕູຕໍ່ 0 ເຈົ້າ. ໄດ້ບານໂຍນອີກຄັ້ງໜຶ່ງຂອງ WG ນະຄັບເຮົາ. ທັນວານ້ອຍເປັນຄົນຮັບບານໂຍນ ໂຍນໃຫ້ທີ່ພິກ ພິກ ພິກມາ ແຕ່ຄູ່ຕໍ່ສູ້ສະກັດຂຶ້ນມາ ຍັງຢູ່ທີ່ເອກ ເອກໃຫ້ມາທີ່ແບັງ ແບັງຈະລັອກໄດ້ບໍ່ ແບັງແທງໃຫ້ມາທີ່ ໂອ້ ແຕ່ແທງເລິກເກີນໄປ ຢູ່ທີ່ຄູ່ຕໍ່ສູ້ ແຕ່ບໍ່ບິດ ຜູ້ຫຼິ້ນຂອງເຮົາອອກໄປທີ່ຊີ ຊີຈັບບານບໍ່ຢູ່ ຍັງຢູ່ທີ່ທັນວານ້ອຍ ທັນວານ້ອຍຈັບບານ ຫຼິ້ນບານໄດ້ຫຼືບໍ່ ໄດ້ຫຼືບໍ່ ເປັນບານຟາວຂອງທັນວານ້ອຍ ໄປເຮັດຟາວເຈົ້າ. ຕອນນີ້ຄູ່ຕໍ່ສູ້ໄດ້ຮັບ ເປັນບານຟາວ ຢູ່ທີ່ແບັກ ຄູ່ຕໍ່ສູ້ຫຼິ້ນບານສັ້ນ ເຮົາຈະບີບໄດ້ບໍ່? ຕອນນີ້ລັກກີ້ເຂົ້າໄປບີບແລ້ວ ແຕ່ບໍ່ ຢູ່ທີ່ລັກກີ້ ລັກກີ້ຍັງບໍ່ທັນວ່າ ຢູ່ທີ່ຊີ ຊີ ຊີວິດໄດ້ບໍ່? ຢູ່ທີ່ພິກ ພິກກໍສາມາດຈະໄປໄດ້ຢູ່ບໍ່? ພິກຈະໄປໄດ້ອີກຫຼືບໍ່? ພິກສົ່ງໃຫ້ແບັງ ແບັງນີ້ຮຽບຮ້ອຍ ໂອ້ຍ ແຕ່ເປັນບານອອຟໄຊ ເປັນບານລ້ຳໜ້າກ່ອນ ເປັນຕາເສຍດາຍເຈົ້າ. ເອົາມາເລີຍ ເອົາມາເລີຍ. ບໍ່ເປັນຫຍັງເຈົ້າ ຕອນນີ້ສະກໍເຮົາຍັງຢູ່ທີ່ 4 ປະຕູຕໍ່ 0 ເຈົ້າ. ເພິ່ນເຕະອັນນັ້ນໄດ້ດຽວນີ້ ເກັ່ງ ເກັ່ງ ເກັ່ງ. ເຕະຍາວຂຶ້ນມາ ແຕ່ບໍ່ວິດ ເອກ ເອກຈັບບານໄດ້ ສົ່ງໃຫ້ກ້ວຍ ກ້ວຍມາທີ່ເອກອີກຄັ້ງໜຶ່ງ ເອກ ເອກແນມເບິ່ງ ເອກໄປທີ່ທັນວານ້ອຍ ທັນວານ້ອຍຈະໄປວິດບໍ່? ທັນວານ້ອຍໃຫ້ມາທີ່ກ້ວຍ ໃຫ້ມາທີ່ເອກ ເອກໃຫ້ໄປທີ່ທັນວານ້ອຍ ໃຫ້ທີ່ລັກກີ້ ລັກກີ້ແທງຍາວ ອຸ້ຍ ແທງບໍ່ຮອດເນາະ. ຢູ່ທີ່ກ້ວຍ ກ້ວຍໃຫ້ໄປທີ່ທັນວານ້ອຍ ທັນວານ້ອຍລາກຂຶ້ນໄປ ລາກຂຶ້ນໄປ ທັນວານ້ອຍລາກຂຶ້ນໄປ ສົ່ງໃຫ້ທີ່ອາຊີ ເປັນບານລ້ຳໜ້າອີກແລ້ວ. ແບັງວ່າລ້ຳເມື່ອກີ້ນີ້ ປີ້ເນາະ. ຄົນເບິ່ງເທົ່າໃດລະ? ສາວ ອໍ ນັ້ນແຫຼະ ຜູ້ລະ 200 ນີ້. ຕອນນີ້ຢູ່ 12 ເກີດອາການນ້ອຍໃຈວ່າຊັ້ນນີ້ ບໍ່ເຂົ້າມາເບິ່ງ ບໍ່ເຂົ້າມາຊົມ. ຕອນນີ້ຢ່າລືມມາເຂົ້າມາຊົມມາເຊຍ U12 ເຮົາອີກຄັ້ງໜຶ່ງເດີ ໃຫ້ເກີນ 1000 ກວ່າຄົນເຈົ້າ. ຕອນນີ້ຢູ່ທີ່ກ້ວຍ ກ້ວຍມາທີ່ເອກ ແບັງ ແບັງໃຫ້ທີ່ ແບັງໄປເລີຍ ແບັງໄປເອງ ແບັງໄປເອງໄດ້ບໍ່? ແບັງຕົບໄປແລ້ວ ແບັງຕົບແລ້ວ ຫັກຂຶ້ນມາ ແບັງສົ່ງໃຫ້ທີ່ ອຸ້ຍ ແຕ່ສົ່ງບານຜິດພາດເກີນໄປ ໄປບານງາມ ແຕ່ສົ່ງບານບໍ່ຖືກເນາະ. ແຕ່ວ່າຢູ່ທີ່ນີ້ລັກກີ້ຍັງເຂົ້າບານຢູ່ ຢູ່ທີ່ລັກກີ້ ລັກກີ້ໃຫ້ທີ່ພິກ ພິກຈະໄປເອງຫຼືບໍ່? ພິກຈະໄປເອງຫຼືບໍ່? ພິກແທງໃຫ້ກັບລັກກີ້ ລັກກີ້ຈະບານ ລັກກີ້ ໂອ້ ລັກກີ້ຍັງບໍ່ໄດ້ເທື່ອ ຫຸ່ນສູສີກັນໄດ້ນະຫຸ່ນເນາະ. ລັກກີ້ຈະເປັນໂຕຄົນທີ່ໂຕນ້ອຍ ແຕ່ວ່າການຫຼິ້ນກໍບໍ່ແພ້ໃຜ. ຢູ່ທີ່ພິກ ພິກໄປໄດ້ບໍ່? ໂອ້ຍ ບານ ບານລັກກີ້ມາ ບໍ່ຟາວນະເຈົ້າ. U12 ເຮົາ 3 ໂມງເຄິ່ງເຈົ້າ ເຕະ 3 ໂມງເຄິ່ງເດີ ບໍ່ແມ່ນ 3 ໂມງ 10. ຕອນນີ້ຄູ່ຕໍ່ສູ້ໄດ້ທຳການ ໄດ້ເຮັດການ ໄດ້ທຳການປ່ຽນໂຕ. ເປັນບານຕັ້ງເຕະຈາກໜ້າປະຕູ ເລ່ນສັ້ນ ແບັງຈະເຂົ້າຫຼືບໍ່? ແບັງເຂົ້າກໍນັ້ນ ເປີດບານມາ ແຕ່ບານອອກຂ້າງ ເປັນບານໂຍນຂອງ WG ນາຄາວເຮົາ. U12 ແມ່ນເຕະ 3 ໂມງເດີເຈົ້າ. ປ່ຽນໂຕ ຈະປ່ຽນທີ່ເອປາເປ້ເຂົ້າມາ ເອົາຊີອອກ ເອົາຟີເນາະ ຟີເນາະ ເອີ້ນຟີ ຟີ ເປັນບານໂຍນຂອງເອກ ເອກໂຍນທີ່ກ້ວຍ ກ້ວຍໄປໃຫ້ໄປທີ່ທັນວານ້ອຍ ໃຫ້ໄປທີ່ມັງກອນ ແຕ່ໃຫ້ເຜື່ອຫຼາຍເກີນໄປເນາະ. ເຈົ້າ ສະບາຍດີເດີ ສະບາຍດີເຈົ້າ ສະບາຍດີ. ເປັນບານທຸ່ມ ຕອນນີ້ສະກໍຍັງຢູ່ 4 ປະຕູຕໍ່ 0 ເນາະ. WIG ນາກາຂອງເຮົານຳໄປຢູ່ທີ່ມັງກອນ. ມັງກອນໄປໄດ້ບໍ່? ຖືເຂົ້າສອງຄົນ. ມັງກອນເອົາບໍ່? ບໍ່ຍອມແພ້. ມັງກອນບີບເອົາຄືນ. ມັງກອນບີບເອົາຄືນບໍ່? ມັງກອນບີບເອົາຄືນບໍ່? ມັງກອນຍັງໄລ່ວານຢູ່. ວານຢູ່ທີ່ 29 29 ຍັງບໍ່ວິດ. ທັນວານ້ອຍ ທັນວານ້ອຍສົ່ງໃຫ້ເອກ ສົ່ງໃຫ້ທີ່ກ້ວຍ ກ້ວຍໃຫ້ທີ່ທັນວານ້ອຍ. ບານຍັງຢູ່ທີ່ທັນວານ້ອຍ ລາກຂຶ້ນມາ ສົ່ງໃຫ້ທີ່ ໂອ້ຍ ບານສົ່ງຂຶ້ນໄປ ຍັງຢູ່ທີ່ກ້ວຍ. ກ້ວຍຈະໄປໄດ້ຫຼືບໍ່? ຢູ່ທີ່ພີກ ພີກນີ້ບານຍາດເຂົ້າໄປ ບານຟາວຫຼືບໍ່? ເອົ້າ ບານຟາວບໍ່? ບານຟາວ ເອກເກີດການບາດເຈັບ. ເອກລຸກ ເອກລຸກ ລຸກ ເອກລຸກ ລຸກ ລຸກ ເອກ ໄຫວບໍ່ເອກ? ເອົາ ເອົາ ເອກລຸກ ເອກ. ບັດນີ້ນ້ອງໆກໍໄດ້ຈົ່ມກັນຂຶ້ນເນາະວ່າລຸກໄດ້ບໍ່? ເອກໄຫວ ເອກ ເດ້ ບໍ່ໄຫວ ບໍ່ໄຫວ ບອກກັບເຈົ້າແມ່ ເອກເຂົ້າເລີຍ. ເອົາ ລຸກຫົວຕົວ ລຸກຕົວ ຍັງລຸກຂຶ້ນມາໄດ້ຢູ່. ເກັ່ງຫຼາຍ ເກັ່ງຫຼາຍ ເອກ ເອກ. ບານເຕະ ຍິງເລີຍພີ່ ຍິງເລີຍ. ພີກຈະເປັນຜູ້ເຕະເຂົ້າ ເຂົ້າໂກນນະ ເຂົ້າເລີຍພີ່ ພີກບອກ ເຂົ້າໂກນແລ້ວ ຊື້ໂກນແລ້ວເຂົ້ານະ ໂຍນເຂົ້າໄປ ສະກັດມາ. ດີຫຼາຍພີກ ດີຫຼາຍພີກ. ເອົາ ເກັ່ງຫຼາຍ ເກັ່ງຫຼາຍ ເອກ. ຂອງລັກກີ້ ລັກກີ້ຍິງໄດ້ບໍ່? ຢູ່ທີ່ກ້ວຍ ເອກ ເອກ ລະໃສ່ ແບັງ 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 ເອກ ແບັງ ເອກ. ທີ່ເອກ ຢູ່ທີ່ກ້ວຍ ແບັງ ແບັງ ຊິງອອກມາອີກ. ທັນວານ້ອຍ ທັນວານ້ອຍໄປບໍ່ວິດ. ແບັງ ເບິ່ງ ແບັງ ເບິ່ງ ເບິ່ງເບີ 22 ເບິ່ງ ຢູ່ທີ່ກ້ວຍ ພໍ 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 ເບິ່ງເບີ 22 ແບັງ ເບິ່ງເບີ 22 ກ້ວຍຈະວິດຫຼືບໍ່? ພໍແລ້ວ ແບັງ ແບັງ ຍັງມາອີກ ແບັງ. ຍັງຢູ່ທີ່ຄູ່ຕໍ່ສູ້ໄດ້ບານມາ ເຮົາຈະສະກັດບານໄດ້ບໍ່? ຢູ່ທີ່ຄູ່ຕໍ່ສູ້ສະກັດມາ ແຕ່ຖືກເອກສະກັດມາໄດ້ ຍິງໄກລູກນີ້ ແບັງ ຢູ່ທີ່ແບັງ ແບັງ ໂອ້ ເກັ່ງຫຼາຍ ເກັ່ງຫຼາຍ. ໂຍນໃຫ້ທີ່ແບັງ ເກືອບເຂົ້າຫົວ ເກືອບເຂົ້າຫົວແອດມິນເນາະ. ຢູ່ໃຫ້ທີ່ພີກ ພີກໂຍນເຂົ້າໄປ ຂຶ້ນໄປໜ້າຢູ່ທີ່ຊີ ມັງກອນ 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 ໄດ້ຫຼືບໍ່? ມັງກອນໄດ້ຫຼືບໍ່? ມັງກອນໃຫ້ທີ່ແບັງ ໂອ້ ສອງສ່ຽວປະສານງານກັນຄືນີ້ງາມຫຼາຍເນາະ. ຢູ່ທີ່ຄູ່ຕໍ່ສູ້ ຈະສະກັດບານໄດ້ຫຼືບໍ່? ດຽວສະກັດບານອອກໄປ ຖືວ່າດີຫຼາຍ ເກັ່ງ ເກັ່ງ. ເປັນບານໂຍນຂອງ WIG ນາກາ. ຕອນນີ້ແມ່ນສະກໍ WIG ນາກາຂອງເຮົານຳໄປທີ່ 4 ປະຕູຕໍ່ 0 ນະເຈົ້າ. ກັບມາສູ່ການແຂ່ງຂັນອີກເທື່ອໜຶ່ງ ຢູ່ທີ່ຄູ່ຕໍ່ສູ້ຍິງມາ ຢູ່ເຂົ້າມືເປັບຊີ ເປັນບານບໍ່ເຂົ້າໃຈກັນເນາະ. ໂຍນທີ່ຄູ່ຕໍ່ສູ້ ກ້ວຍຈັບບານໄດ້ ກ້ວຍໄປທີ່ທັນວານ້ອຍ ໃຫ້ໄປທີ່ມັງກອນ ມັງກອນ ມັງກອນຈະໄດ້ຫຼືບໍ່? ມັງກອນໃຫ້ທີ່ລັກກີ້ ລັກກີ້ ໃຫ້ທີ່ແບັງ ແບັງຫັກຫຼອກ ແບັງຫັກຫຼອກອີກຄັ້ງໜຶ່ງ ແບັງຫັກຫຼອກ ໂອ້ ໂກ ງາມຫຼາຍ ໂອ້ ແບັງນີ້ງາມຫຼາຍເນາະ ໂອ້ໂຫ ໂອ້ ຕອນນີ້ງາມຫຼາຍ ຕອນນີ້ງາມຫຼາຍເນາະ WIG ນາກາຂອງເຮົານຳໄປແລ້ວ 5 ປະຕູຕໍ່ 0 ຈາກແບັງ ເຖິງວ່າໂຕນ້ອຍ ແຕ່ວ່າເທັກນິກເຕັມໂຕເນາະ ເມື່ອຍແລ້ວ. ແບັງແລ່ນເພດເລີຍ ລັກກີ້ ແບັງ ນຳໄປສາດຍາວຂຶ້ນມາ ກຳມະການເປົ່າໝົດເວລາ WG ຂອງເຮົາເອົາຊະນະຄູ່ຕໍ່ສູ້ໄປດ້ວຍສະກໍ 5 ປະຕູຕໍ່ 0. ສຸດຍອດ. ບັກພິກຂີ້ໜູຂອງເຮົາເຮັດໃຫ້ຊາວລາວເຮົາບໍ່ຜິດຫວັງເນາະ ເອົາຊະນະຄູ່ຕໍ່ສູ້ໄປ 5 ປະຕູຕໍ່ 0 ໂດຍການປະສານງານຂອງນ້ອງໆ. ຕອນນີ້ສະກໍນ້ອງໆເຮັດຊະນະຄູ່ຕໍ່ສູ້ໄດ້ທີ່ 5 ປະຕູຕໍ່ 0 ເດີເຈົ້າ. ໂດຍການປະສານງານຂອງນ້ອງທີ່ໄດ້ຮຽນມາເນາະ ເກັ່ງຫຼາຍ. ຕອນນີ້ນ້ອງໆເຂົ້າມາຂອບໃຈ ຕອນນີ້ນ້ອງໆເຂົ້າມາຂອບໃຈແຟນໆ ກອງເຊຍ. ນີ້ກໍຄືມັງກອນເນາະ ມັງກອນ ເອກ ສີທັນວັນ. ມື້ແລງຊິພາໄປລອຍນ້ຳເດີ ມື້ແລງນີ້. ໄປ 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 ໄປ. ເປັບຊີເນາະ ເປັບຊີໄດ້ຈັບປາໜ່ວຍດຽວອະ ເປັບຊີ. ນີ້ກໍບັນດາກອງເຊຍເນາະ ທີ່ຂ້າງສະໜາມ. ເຮົາກໍເຮັດໃຫ້ບໍ່ຜິດຫວັງ ສາມາດເອົາຊະນະໄດ້ 5 ປະຕູຕໍ່ 0. ໂດຍ ໂອ້ຍ ເຕະເອງບໍ່ຕີເອງ. 10 0 10 0. ແລະເຮົາຈະມາຕິດຕາມ U12 ໃນເວລາ 3 ໂມງເຄິ່ງ 3 ໂມງເຄິ່ງເນາະ ໃຫ້ອົດໃຈລໍຖ້າກັບການໄລຟ໌ສົດຂອງເຮົາ. ສິ່ງໃດທີ່ເວົ້າບໍ່ຖືກ ກໍຂໍໂທດຂໍອະໄພ ເພາະວ່າຂ້າພະເຈົ້າກໍເປັນມືໃໝ່ເນາະ ທີ່ມາທຳການໄລຟ໌ສົດໃຫ້ທຸກຄົນໄດ້ເບິ່ງ. ສິ່ງໃດທີ່ຂ້າພະເຈົ້າພາກໄປຜິດຖືກປະການໃດ ກໍຂໍໂທດຂໍອະໄພມາຕໍ່ທ່ານຜູ້ຊົມຫຼາຍໆ ເພາະຂ້າພະເຈົ້າກໍຮຽນເປັນມືໃໝ່ເນາະເຈົ້າ. ເພາະຂ້າພະເຈົ້າກໍເປັນໂຄດສອນ ມາຮຽນຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມເນາະ ຮັບໜ້າທີ່ຖ່າຍໄລຟ໌ສົດ. ຕອນນີ້ກໍກຽມໂຕພັກຜ່ອນເນາະ. ຕອນນີ້ກໍເປັນ U12 ທີ່ຈະກຽມແຂ່ງຂັນ. U12 ສະບາຍດີ U12. ອັນນີ້ກໍເປັນເປ້ເນາະ ຜູ້ຮັກສາປະຕູ U12 ທີ່ໄດ້ຮັບສາຍາວ່າຖົງມືທອງເນາະ. ວິວເກດ ໃຜເປັນແຟນຄລັບຂອງວິວເກດເນາະ. ບັນຍາກາດຕອນນີ້ເປັນຈັ່ງໃດວິວເກດ? ຮ້ອນຫຼາຍ ເປັບຊີ. ນີ້ໂຕເກົ່າເນາະ ປິດ. ແບງໂຫດສຸດລະໃນລາຍການ. XL ບໍ່ແມ່ນຂອງເຈົ້າເດ້. ເອັມບາເປ້ ເອັມບາເປ້ຂ້ອຍ. ນີ້ບັນຍາກາດໃນການແຂ່ງຂັນເນາະ. ໂດຍ. ເຮີ້ຍ ເຮີ້ຍ ກະເປົາຜູ້ໃດ? ກະເປົາໃຜ? ກະເປົາໃຜ? ເຈົ້າ ຕອນນີ້ນ້ອງໆເຮົາກຳລັງຈະໄປພັກຜ່ອນເພື່ອກຽມການແຂ່ງຂັນຂອງ U12 ໃນເວລາ 3 ໂມງເຄິ່ງຂອງ ສປປ ລາວນະເຈົ້າ. ເຫຼືອອີກ ຕອນນີ້ຈັກໂມງແລ້ວເນາະ? 1 ຊົ່ວໂມງບໍ? ເຈົ້າ ແມ່ນແລ້ວ ເຫຼືອອີກປະມານ 1 ຊົ່ວໂມງ ແລ້ວເຮົາກັບມາພົບກັນອີກເທື່ອໜຶ່ງ. ຢ່າລືມເຄື່ອງເດີ. ຮະ? ໂດຍ. ຂໍຂອບໃຈສະປອນເຊີຜູ້ໃຫຍ່ໃຈດີທີ່ສະໜັບສະໜູນທີມນາຄາຂອງເຮົາຕະຫຼອດມາເນາະເຈົ້າ. ບໍ່ວ່າຈະເປັນທ່ານ ວັນສົມ ເຈົ້າຂອງຮ້ານທາດດຳວາຍເຮົາເຈົ້າ ແລະ ບໍລິສັດວິໄລກຸນອິນເຕີເນຊັນແນລກຣຸບເຈົ້າ ແລະ ກະເດີ່ນດ້ານຊ້າງສະເຕດຽມ ທີ່ໃຫ້ການຝຶກຊ້ອມຂອງນ້ອງໆຂອງເຮົາໄດ້ມາ ແລະ ຮ້ານເວັກເຕີ ເຄື່ອງກິລາທີ່ມີຄຸນນະພາບສາກົນ ທີ່ໃຫ້ເຄື່ອງນຸ່ງຫົ່ມເດີນທາງຂອງນ້ອງໆ ແລະ ເຄື່ອງແຂ່ງຂັນທຸກທໍນາເມັນເຈົ້າ ແລະ ກະນ້ຳດື່ມແມ່ນ້ຳໃໝ່ ແລະ ກະນ້ຳນົມໂຟໂມ ນ້ຳນົມໂຟໂມດເຈົ້າ ແລະ ກະຊິມຟິນິຕີໃນການໄລຟ໌ສົດທຸກໆຄັ້ງໃນການໄລຟ໌ສົດຂອງເຮົາທຸກໆແມັດ. ຊິມຟິນິຕີນີ້ເປັນຊິມອີຊິມທີ່ວ່າສາມາດໃຊ້ໄດ້ທົ່ວໂລກນະເຈົ້າ. ເພາະວ່າຢູ່ ຕັ້ງແຕ່ເຮົາໄລຟ໌ສົດມາກະບໍ່ມີສະດຸດເລີຍເນາະເຈົ້າ ຖືວ່າຊິມຂອງເພິ່ນມີຄຸນນະພາບດີ. ຮັລໂຫຼ ຮັລໂຫຼ ແມ່ນບໍ່ລັກກີ້? ຊິມດີບໍ່? ດີເນາະ ແຕ່ວ່າບໍ່ໄດ້ຫຼິ້ນ ຫຼິ້ນບໍ່ໄດ້ ຫຼິ້ນບໍ່ໄດ້ ເປັນກົດລະບຽບ ເປັນກົດລະບຽບ. ຂໍຂອບໃຈເນາະ ແລະ ເຮົາຈະມາຕິດຕາມການໄລຟ໌ສົດຂອງ U12 ໃນເວລາ 3 ໂມງ 30 ນາທີເນາະເຈົ້າ ແລະ ຕອນນີ້ເຮົາຈະຂໍປິດການໄລຟ໌ສົດໄປກ່ອນ ແລະ ຂໍຂອບໃຈມາຍັງແຟນຄລັບທຸກໆທ່ານ ຂໍກ່າວຄຳວ່າສະບາຍດີ ເຈົ້າ ສະບາຍດີ.